ອອກປ່າມາດົນແລ້ວເນາະ. ຈະຫາອອກມາປ່າ ປ່າແກ່ປ່າດົງມາ. ອອກມາໄດ້ຈັກມື້ແລ້ວ? ມື້ໜຶ່ງ. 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 ຊື່ຫຍັງເກາະເຈົ້ານະ? ຊື່ເຮົາບ່າວວາດ. ຊື່ວາດເນາະ. ຊື່ວາດ. ບ່າວວາດເນາະ ນີ້ນະເນາະ. ໂອ້ ບ່າວວາດເນາະ ເຜົ່າຕອງເຫຼືອງ ເພິ່ນວ່າຫາກອອກປ່າມາໄດ້ມື້ໜຶ່ງ ເພິ່ນວ່າເນາະ. ຜູ້ບ່າວ ບ່າວວາດຄົນຫຼໍ່ເນາະ. ບ່າວວາດຄົນຫຼໍ່ເນາະ ເພິ່ນວ່າ ອອກປ່າມາໄດ້ໜຶ່ງວັນແລ້ວ ເພິ່ນວ່ານະ. ອັນຕຳຫຼວດອັນເຂົາໄປຊອກເຫັນແລ້ວເຂົາ ໂອ້ ເປັນຕ່າງຫາກຕ່າງເນື່ອງ ຢູ່ປ່າແກ່ປ່າດົງ ບໍ່ຕ້ອງມັດ ບໍ່ຕ້ອງເອົາ ບໍ່ຕ້ອງຂ້າ ຈົ່ງໄວ້ ເຂົາມາຊອກກິນ. ແລ້ວເຂົາເອົາຫືຕິດເຂົ້າກັບຢາສູບຫັ້ນ. ແລ້ວກໍໜີ ແລ້ວກໍໜີໄປອີກ. ເຂົາກໍໜີໄປ. ເບິ່ງເຂົາຮູ້ຈັບມັດ ເຂົ້າກໍບໍ່ໄດ້ກິນ ຢາສູບກໍບໍ່ໄດ້ສູບ ບໍ່ໄດ້ສູບ ເປັນຄົນຮ້າຍ. ຄົນຮ້າຍນະ. ຄົນຮ້າຍ ເຂົາກິນດິບ ເຂົາກິນເຫຼືອງໆ. ແມ່ນໆ ເຂົາລາກໄປ ເຂົາບໍ່ໄດ້ເຊີລົດເຊີຫຍັງແຫຼະ ເຂົາລາກໄປຕະຫຼອດ. ແມ່ນ ໆ ຕາຍເຂົາກໍປາດກິນ. ແມ່ນໆ ຕອນຢູ່ປ່າແທ້ກິນແນວໃດຢູ່ປ່ານະ? ຢູ່ປ່າກິນມັນແດ່ ກິນມັນ ກິນຕາວແດ່ ກິນຍອດບຸນກັບກິນປູແດ່ ກິນປາກັງແດ່. ອີ່ມແລ້ວກໍນອນຫັ້ນ ບໍ່ໄດ້ໄປເລາະທີ່ອື່ນແຫຼະ. ອີ່ມແລ້ວກໍນອນຫັ້ນ ບໍ່ໄດ້ເຮັດວຽກເຮັດການໃດ ບໍ່ມີນະ. ຢູ່ປ່າປ່າແກ່ປ່າດົງບໍ່ມີ ບໍ່ມີສວນບໍ່ມີນາ. ແມ່ນໆ. ເອົາ ສະບາຍດີ. ສະບາຍດີ. ອອກປ່າມາດົນແລ້ວເນາະ. ຈະຫາອອກມາປ່າ ປ່າແກ່ປ່າດົງມາ. ອອກມາໄດ້ຈັກມື້ແລ້ວ? ມື້ໜຶ່ງ. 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 ຊື່ຫຍັງເກາະເຈົ້ານະ? ຊື່ເຮົາບ່າວວາດ. ຊື່ວາດເນາະ. ຊື່ວາດ. ບ່າວວາດເນາະ ນີ້ນະເນາະ. ໂອ້ ບ່າວວາດເນາະ ເຜົ່າຕອງເຫຼືອງ ເພິ່ນວ່າຫາກອອກປ່າມາໄດ້ມື້ໜຶ່ງ ເພິ່ນວ່າເນາະ. ຜູ້ບ່າວ ບ່າວວາດຄົນຫຼໍ່ເນາະ. ບ່າວວາດຄົນຫຼໍ່ເນາະ ເພິ່ນວ່າ ອອກປ່າມາໄດ້ໜຶ່ງວັນແລ້ວ ເພິ່ນວ່ານະ. ສອງ ໂອ້ ຢູ່ປ່າບໍ່ເຢັນເນີຍາມນີ້ອະ? ຢູ່ປ່າບໍ່ເຢັນບໍ່ນັ້ນເນີ? ໂອ້ ຢູ່ປ່າກໍບໍ່ເຢັນ. ຮ້ອນເນີ? ຮ້ອນ. ຢູ່ ຮ້ອນຄືກັນເນາະ. ບ້ານນີ້ກໍຮ້ອນ. ໂອ້ ບ່າວວາດມາຢູ່ປ່າກໍຮ້ອນ. ຄັນຢູ່ໝໍ້ນ້ຳ ອັນຢູ່ໝໍ້ນ້ຳແທ້ຮ້ອນແລ້ວກໍໄປອາບນ້ຳຊຸມື້ ອາບນ້ຳຊຸມື້ເນາະ. ອັນບໍ່ມີນ້ຳນີ້ ໂອ້ ອົດບໍ່ໄດ້ ອົດບໍ່ໄດ້ເນາະ. ກູແຄ່ກະຕັ້ງຕິ ບໍ່ມີນ້ຳໂຕ ມີປ່າ ມີຫ້ວຍ ມີປ່າເນາະ ຢູ່ປ່າ ຢູ່ພຸ້ນນະ. ມີຢູ່. ມີປ່າເນາະ. ມີປ່າ. ເອົາມອງໄປໃສ່ກໍຊິຖືກຢູ່ເນາະ. ອັນມີມອງມີຮີ້ໆ ນີ້ກໍໄປເຮັດ ແລ້ວກໍໄດ້ຖືກ ໄດ້ເນາະ. ໄດ້ກິນຢູ່ເນາະ. ອັນນີ້ມີປາໝອມ. ມີໂຕດຳ ມີຢູ່ ປາໝອມປາຈາດເນາະ. ມີປາໝອມປາຈາດ ປາຈາດ ປາກວນມີ. ປາກວນກໍມີ. ປາກວນກໍມີ. ໂອ້ ຄັກແທ້ປາກວນນະ ໝົກເນາະ. ປາກວນ. ປາຄໍໃຫຍ່ກໍມີ. ປາຄໍໃຫຍ່ຫັ້ນແຫຼະ ປາກວນນະ. ຢູ່ອັນນະ ເຂົາແປະອັນ ເຂົາຫຼິ້ນຊ້າງບັນເຕີພຸ້ນນີ້. ໄປບໍ່ໄດ້ອ້າຍ ມັນມີຊ້າງບັນປຸງໂຮງພຸ້ນ. ມີຊ້າງ ຢ້ານຊ້າງອຳແປກໃສ່ເນາະ. ຢ້ານຊ້າງ ອັນເຫັນຄົນເຂົາເລັງໄປ ເຂົາຢຽບຫັ້ນ. ຕາຍແທ້ໆເນາະ. ຕາຍເລີຍ ຢ້ານຊ້າງອຳແປກ. ທີ່ອັນແປະບ່ອນເນື້ອ ບ່ອນເນື້ອຂຸນບ່ອນສຸດແທ້ບໍ່ເປັນຫຍັງ ນະ ບໍ່ມີຊ້າງ. ມີຊ້າງທີ່ບັນເຕີແປະແມ່ບົງ. ມີລົງອັນ ຂຶ້ນອັນຫ້ວຍນ້ຳປຸ້ນເຍີ. ຫ້ວຍນ້ຳປຸ້ນແປະອັນຫ້ວຍຄອງເຍີຫັ້ນນະ. ຂຶ້ນໄປໜ້ອຍໜຶ່ງກໍສອດທາງລົດ ສອດທາງລົດ. ທາງລົດ ຕະກີ້ເຮົາໄປອັນບ້ານປຸງໂຮງພຸ້ນນີ້ ອາດຈະໄປເອົາຢາສູບເອົາ. ແລ້ວເຂົາວ່າບໍ່ແມ່ນຄືອັນນ່າ ຄືທະຫານ ຄືສັດຕູ ຄືຄົນຮ້າຍຫັ້ນ ເຂົາໄປໃສ່ຄອກ. ຈັບໄປໃສ່ຄຸກໃສ່ຄອກ. ໄປໃສ່ຄຸກ ຫາກຄຸກຫາກບໍ່ນອນ. ແລ້ວ 7 ໂມງໄປຮອດນີ້ເຂົາປ່ອຍອອກໄປ. ເຊີລົດຫັ້ນມາຮອດທີ່ບ້ານປາກລາຍຫັ້ນ ບ້ານປາກລາຍຫັ້ນ ເຂົາຂີ່ໄປແລ້ວເຂົາໄປບອກຫັ້ນ ເຂົາເອົາເບີແລ້ວເຂົາຖິ້ມຫັ້ນ ຕຳຫຼວດເຂົາຈັບເຊີຫັ້ນ ເຂົາປິດ ເຂົາປ່ອຍມາ ເຂົາບໍ່ນອນ. ບໍ່ນອນ ບໍ່ນອນ ເຂົາ ບັກຄຳເຍີຫັ້ນແຫຼະ ເຂົາໄຫ້ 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 ຂໍໃຫ້ ໂອ້ ບໍ່ຄັກເນາະ ບໍ່ຄັກ ກໍປ່ອຍແລ້ວກໍເຂົ້າໄປປ່າຄືເກົ່າ. ເຂົາເຫັນແລ້ວ ມາຢູ່ບ້ານດຽວນີ້ ບ້ານຫົງຫັ້ນເຮົາໄປສອງເທື່ອ ໂອ້ ສາມເທື່ອ ສອງເທື່ອ 11 ເທື່ອ ນະ ເຮົາເອົາເຂົ້າແດ່ກັບຢາສູບແດ່ ແລ້ວເຮົາບອກຕັ້ງຈິງແຈ້ງແລ້ວ ເຂົາບໍ່ໄດ້ໄປຊື້ຄຸ ເຂົາບໍ່ໄດ້ໄປໃສແດ່ ບອກຂ້ອຍແຈ້ງໆນະ ອັນນີ້ ບໍ່ ຈິງແຈ້ງ ເວົ້າດີໆນຳຕຳຫຼວດ ອັນບອກ ເວົ້ານຳເຂົາບໍ່ແຈ້ງ ເຂົາກໍວ່າມັນໂຈນ ໂອ້ ອັນເວົ້າບໍ່ແຈ້ງ ອັນເວົ້າໜ້ອຍໜຶ່ງກໍຕາບອດ ຊິງຊີ້ຊິງຊີ້ ແລ້ວເຂົາວ່າຄືໄປໃສ່ຄຸ ໃສ່ຄຸ ອັນເວົ້າດີໆ ຕາຈິງແຈ້ງ ຄືອັນນ່າຄົນໄທ ຄົນໄທກໍໄດ້ ອັນເວົ້າຕາຈິງແຈ້ງ ບໍ່ເປັນຫຍັງ ເຂົາບໍ່ໄດ້ໄປຊື້ຄຸ ອັນເວົ້າຕາບອດ ໄປຊື້ຄຸ ບໍ່ໄດ້ກິນເຂົ້ານະ ແມ່ນແຫຼະ ເວົ້ານຳເຂົາບໍ່ດີ ແລ້ວເຂົາກໍບໍ່ຮູ້ ບໍ່ຮູ້ເດ້ ບໍ່ຮູ້ ຄິດວ່າເຂົາແມ່ນໂຈນ ໂອ້ ກໍວ່າເປັນໂຈນ ມາຢູ່ບ້ານຊິນີ້ກໍອີ່ລຶ້ງຢູ່ບ້ານຕິ? ຢູ່ບ້ານຊິງຊີ້ນີ້ກໍລຶ້ງໄປລຶ້ງໄປແຫຼະ ຕຳຫຼວດເຫັນແລ້ວກໍບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ ກໍວ່າຄົນລາວນຳກັນໝູ່ເຮົາ ບໍ່ເຂົ້າໄປປ່າແລ້ວຕິບັດນີ້ ເຂົ້າໄປຢູ່ບໍ່? ຮະ? ຍັງຈະເຂົ້າໄປປ່າຢູ່ບໍ່? ເອົາ ເຂົ້າໄປປ່າອີກ ໄປອີກ ໄປຊອກຢູ່ຫາກິນເນາະ ໄປຊອກຫາກິນ ອັນຕຳຫຼວດອັນກໍໄປຊອກ ເຫັນແລ້ວເຂົາ ໂອ້ ເປັນຕ່າງຫາກຕ່າງເລື່ອງ ຢູ່ປ່າແກ້ປ່າດົງ ບໍ່ຕ້ອງມັດ ບໍ່ຕ້ອງເອົາ ບໍ່ຕ້ອງຂ້າ ຈົ່ງໄວ້ ເຂົາມາຊອກກິນ ແລ້ວເຂົາເອົາຫືຕິດເຂົ້າກັບຢາສູບຫັ້ນ ແລ້ວກໍໜີ ແລ້ວກໍໜີໄປອີກ ເຂົາກໍໜີໄປ ອັນເບິ່ງຈັບເບິ່ງມັດແລ້ວເປັນຄົນຮ້າຍ ຄົນຮ້າຍ ຄົນຊວກ ຄົນຮ້າຍຊວກ ເຂົາກໍຈັບມັດ ເຂົາກໍຈັບມັດ ເຂົາກໍລາກໄປ ແມ່ນໆໆ ອັນຄົນດີຄົນງາມແທ້ ເຂົາເອົາຫືຕິຢາສູບກັບເຂົ້າ ກັບແປ້ງນົວກັບເກືອ ເທົ່ານັ້ນ ແປ້ງນົວເກືອ ເອົາໃຫ້ແລ້ວກໍໄປກິນ ອັນເບິ່ງເຂົາຮູ້ຈັບມັດ ເຂົ້າກໍບໍ່ໄດ້ກິນ ຢາສູບກໍບໍ່ໄດ້ສູບ ບໍ່ໄດ້ສູບ ເປັນຄົນຮ້າຍ ຄົນຮ້າຍ ຄົນຮ້າຍ ເຂົາກິນດິບ ເຂົາກິນເຫຼືອງໆ ແມ່ນໆ ໆ ເຂົາລາກໄປ ເຂົາບໍ່ໄດ້ເຊີລົດເຊີຫຍັງແຫຼະ ເຂົາລາກໄປຕະຫຼອດ ແມ່ນໆໆ ຕາຍເຂົາກໍປາດກິນ ແມ່ນໆ ເພາະວ່າອັນນີ້ເດ້ ຈັກລຳເຈົ້າເຮັດໃນເມົາເຫຼົ້າ ປອກປອກ ເຈົ້າລຸ່ມອັນແປະທາງ ເຄີຍໄດ້ໝູປ່າບໍ່ຢູ່ປ່ານະ? ເຄີຍເຫັນ? ອ້າວ ອ້າຍ ໃສ່ໝູກໍບໍ່ໄດ້ ນະ ໄດ້ແຕ່ອີ່ຄິງ ນະ ກັບອັນຄົນໄທ ກັບນ້ອງນີ້ ນ້ອງນີ້ກໍໄດ້ໂຕໜຶ່ງ ທີ່ເຮົາເຊີກໍບໍ່ໄດ້ຖືກຈັກໂຕ ບ້ານນີ້ເຂົາ ບໍ່ໝານ ສອງຫ້າຊີ້ນໝູ ກໍວ່າໄດ້ນີ້ກໍມາຂາຍ ເຮົາຈະເອົາໃຫ້ເງິນ ບໍ່ໝານເນາະ ບໍ່ໝານ ເອົ້າ ຄືນີ້ ເຫຼົ່ານັ້ນບໍ່ຕ້ອງກິນເດີ ກິນແຕ່ອັນນີ້ ບໍ່ ຈັກໜ້ອຍໄດ້ໄປຫາແມ່ອີມິດ ໄດ້ ກິນເບຍຫັ້ນ ເບຍນຳເຂົາຫັ້ນ ໄດ້ເຮົາ ແລ້ວເຮົາຢູ່ທ່ານ້ຳອາຍນີ້ໄປຊື້ເອົາເບຍກິນນຳອາຍນີ້ ບໍ່ໄດ້ລະ ກໍບໍ່ເປັນຫຍັງເນາະ ບໍ່ເປັນຫຍັງ ຄຳນ້ອຍຢູ່ເທິງຫັ້ນນະ ນີ້ຄືນ້ອງໂທລະສັບນ້ອງກໍແຕກກໍ ໂທລະສັບເຈົ້າຢູ່ລຸ່ມກໍ ອາຍຈະເບິ່ງເດີ ນີ້ ໂອ້ ແຕກແລ້ວເນາະ ຈໍມັນແຕກ ຮັກກໍຮັກໄດ້ຢູ່ເນາະ ໄດ້ ສ່ຳນັ້ນກໍໄດ້ ນະ ຮັກຫຼິ້ນບໍ່ໄດ້ກໍ ເອົາ ຫຼິ້ນບໍ່ໄດ້ລະ ຖືຄຳນ້ອຍບໍ່ມີ ໂອ້ ໄດ້ປ່ຽນຈໍແລ້ວນີ້ ບໍ່ມີ ເອົາພໍ່ບຸນນຳໄປຊາກ ເຂົາວ່າບໍ່ອອກ ຕາຍແລ້ວ ຕາຍແລ້ວ ຈໍມັນ ໂອ້ ຈໍນະມັນບໍ່ໄດ້ ບໍ່ ເຮົານີ້ບໍ່ເຄີຍຫຼິ້ນຊິນີ້ ເຊີຈົນສົ່ງມັນ ນ້ອງໄປບໍ່ເຕັງ ບໍ່ເຄີຍ ເຮົາຢາກໄດ້ແຕ່ອັນນ່າ ເຂົາບອກວ່າ ທີ່ມັນອິບແບບຊາມຫັ້ນນີ້ ທີ່ມັນປິດມັນຕາເຍີະ ຄືອັນຕາໂຄມຫັ້ນນີ້ ເຮົາເຄີຍຫຼິ້ນ MP ເຮົາບໍ່ໄດ້ເຄີຍຫຼິ້ນຈັກ MP ລືມ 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 MP3 ມັນດີເນາະ ໄປສ້າງແຕ່ ເປີດຟັງເບັງເບັງເບັງ ໂອ້ ບ່າວວາດນີ້ເນາະ ເວົ້າລະອຽດເນາະ ບ່າວວາດນີ້ ຕອນຢູ່ປ່າແທ້ກິນແນວໃດຢູ່ປ່ານະ? ຢູ່ປ່າກິນມັນແດ່ ກິນມັນ ກິນຕາວແດ່ ກິນຍອດບຸນກັບກິນປູແດ່ ກິນປາກັງແດ່. ບໍ່ມີເຂົ້າກໍລົງມາ ມາຫາເອົາອີບຸນນຳຫັ້ນ. ຖາມບຸນນຳຫັ້ນກໍຊິຕັກໃຫ້. 2 ໂລຫັ້ນ 20 ໂລຫັ້ນ ກໍເປໄປ ໄປກິນ ເປໄປ. ໄປນອນສອງຄືນ. ເຮັດແນວໃດໜຶ້ງຢູ່ພຸ້ນນະ? ເອົາ ພັນເອົາບັ້ງ ໃສ່ບັ້ງເນາະ ບັ້ງໃສ່ ເອົາຕອງຫັ້ນນະຍັດ ລົງຫັ້ນລະເອົາເຂົ້າສານນຳຍັດ ແລ້ວຕັກນ້ຳ ແລ້ວກໍເຜົາໄຟຫັ້ນ ກິ້ງໄປກິ້ງມາສຸກ ແລ້ວກໍທອດມາ ກິນ ທອດມາໄວ້ເຢັນໆ ແລ້ວກໍເອົາມີດຕັດໆໆ ແລ້ວກໍມີອັນມີປາ ແລ້ວກໍແກ້ມ ອັນມີເຫຼົ້າແກ້ມນຳເຫຼົ້າຫັ້ນ. ຄັກເນາະ. ເຫຼົ້າບໍ່ມີກໍມີເບຍຫັ້ນ ກິນທີ່ເບຍຫັ້ນ. ອີ່ມແລ້ວກໍນອນຫັ້ນ ບໍ່ໄດ້ໄປໂລະຊິອື່ນແຫຼະ. ອີ່ມແລ້ວກໍນອນຫັ້ນ ບໍ່ໄດ້ເຮັດວຽກເຮັດການໃດ ບໍ່ມີນະ. ຢູ່ປ່າປະແກປະດົງບໍ່ມີ ບໍ່ມີສວນບໍ່ມີນາ. ແມ່ນໆໆ. ມີແຕ່ແມ່ເຮຍກັບອັນແມ່ສອດ ກັບມີໄມ້ ກັບມີສຸວານ ມີ ກັບມີປູມີປາ ມີ ປູປາຫາກິນ. ອັນຮ້ອນ ແລ້ວກໍອັນມີມອງ ເອົາມອງໄປເຊີຫັ້ນ ໄດ້ປາ. ໄປເຮັດປາ. ປາຫັ້ນແທ້ ເຜົ່າຕອງເລື່ອງເອີ້ນວ່າຫຍັງ? ຫຍັງ ຕອງເລື່ອງນີ້ເອີ້ນກະ ກະເນາະ. ເອີ້ນຕຸກະ. ເອີ້ນຕຸກະເນາະ. ຜູ້ລາວນີ້ເອີ້ນປາ. ພາສາເຜົ່າຕອງເລື່ອງເອີ້ນຕຸກະເນາະ. ຕຸກະ ຕອງເລື່ອງນີ້ກໍເອີ້ນຕຸກະ. ຕຸກະ ຕຸກະຂາວ ຕຸກະແດງ. ຕຸກະຂາວ ຕຸກະຂາວ ຕຸກະກໍເປັນເທິງນີ້ ຄືກັນຢູ່ປາກແກປາດົງນີ້ຕ່າງຫາກ ຕອງເລື່ອງນັ້ນເວົ້າຕຸກະຕະຫຼອດ. ອັນຜູ້ລາວວ່າຕຸປາ. ຕຸປາ ຕຸປາກັບປາປຸງ ກັບປາປົກ ກັບປາອຽນ ບັດນີ້ ປາກວນກໍມີ. ເຂົາບອກ ປາກວນກໍມີ. ຢູ່ປ່ານີ້ຕຸກະ ຜູ້ລາວລະຕຸກະ. ບ່າວວາດຄົນຫຼໍ່ເນາະ ທີ່ວ່າເຜົ່າຕອງເລື່ອງເນາະທຸກຄົນ. ໂອ້ ວ່າຜູ້ໃດສົນໃຈຕິດຕໍ່ກໍໄດ້ເນາະ. ຕິດຕໍ່ກໍໄດ້. ຍັງໂສດ ຍັງໂສດຢູ່ຕິ? ບໍ່ມີເມຍເທື່ອຕິ? ບໍ່. ບໍ່ມີເມຍເທື່ອວ່າ. ແຕ່ກ່ອນນີ້ນ້ອງເຄີຍໄດ້ເມຍ ແລ້ວແມ່ນເມຍມັນຕາຍປະ ປະຜົວຫັ້ນ ໄປຜູ້ດຽວ ນອນກໍນອນຜູ້ດຽວ ກິນມັນກິນຫຍັງກໍນອນກິນຜູ້ດຽວ. ໂອ້ ຄົນຊິດອກບໍ່ເພິ່ງຜູ້ຍິງກໍບໍ່ໄດ້ມາກິນນຳກັນນະ ເຂົາໄປກິນນຳພໍ່ນຳແມ່ຫັ້ນ. ແລ້ວເປັນຜູ້ຍິງຫັ້ນນະ ເຂົາບໍ່ມັກເນາະ. ແມ່ນບໍ່? ວ່າຜູ້ຍິງວ່າບໍ່ມັກຂ້ອຍ ຂ້ອຍກໍບໍ່ມັກຕຸອີ ຕຸອີກໍບໍ່ມັກຂ້ອຍ ວ່າໄປມັກທີ່ອື່ນ. ກິນທີ່ອື່ນພຸ້ນ ເນາະ. ເອົາຕົວໃໝ່ເນາະ. ເປັນແບບນັ້ນເນາະ ເຫດຜົນນະເນາະ. ບໍ່ໄດ້ເມຍປານນີ້ເນາະ ນີ້ຕິດຕໍ່ຜູ້ ໂອ້ ໄດ້ເມຍປານນີ້ ຊິຕິດຕໍ່ຜູ້ສາວເຮີ ເອົາບໍ່? ຮະ? ຕິດຕໍ່ຜູ້ສາວເຂດນີ້ເຮີ. ເອົາບໍ່? ຜູ້ສາວເຂດນີ້ນີ້ແມ່ນທີ່ມີແຕ່ຜູ້ລາວໝົດ. ເອົາ ບໍ່ຢາກໄດ້ ບໍ່ຢາກໄດ້ຄົນລາວ. ບໍ່ຢາກໄດ້ຄົນລາວ. ຄົນລາວເຮັດວຽກຫຼາຍ ນ້ອງບໍ່ຢາກໄດ້. ເອົາ ເຮັດວຽກຫຼາຍນະຫວາ. ເຮັດບໍ່ພັກບໍ່ເຊົານັ້ນແຫຼະ. ມັນກໍມັກແມ່ ອຳບໍ່ຊາມາ ມາແມ່ເຂົາກໍ ນ້ອງມັກທີ່ອັນນ່າ ຄົນໄທທີ່ບັນນ້ອງທີ່ໄປທຳອິດ ແລ້ວເຂົາຂຸດມັນບັກເກັ່ງໆ ມັກທີ່ຕົວນັ້ນແຫຼະ. ມັກຄົນໄທ ສາວຄົນໄທຫຼາຍ. ມື້ໜ້າຈະໄປຫາເຂົາບໍ່? ເອົາ ໄປ ໄປໂອເນາະ. ຈະໄປໂອ ຈະໄປຢາມເບິ່ງຜູ້ສາວ. ຢາມເບິ່ງຜູ້ສາວໂອເນາະ. ເຮົາຢາກໄດ້ ເຮົາຢາກໄດ້ຈົນໂອ. ທີ່ປະເທດນີ້ເຮົາບໍ່ຢາກໄດ້ ເຂົາເຮັດວຽກຫຼາຍ. ເຮັດວຽກຫຼາຍເນາະ. ແລ້ວເຮົາໄປຫາທີ່ຄົນໄທທີ່ບ່ອນເຂົາຂຸດມັນນະ. ເຂົາຂຸດມັນ ເຂົາຕັດຕາວ ຕັດຍອດບຸນ ຕັດຍອດຫວາຍ. ແລ້ວເຂົາກິນ ເຂົາກິນມັນແດ່ ເຂົາກິນເຂົ້າແດ່. ປະສົມປະສານກັນເນາະ. ຊວນນຳກັນ ວ່າຈະໄປຫາຕົນຈຸນັ້ນນີ້. ຫາຈຸນັ້ນເນາະ. ຈຸນັ້ນ. ເອົາເງິນເຮົາ ເງິນເຮົາຊື້ ຂອບໃຈເດີ ຊື້ກິນ. ມື້ແລງອ້າຍຊິຊື້ເບຍມາລະ. ມື້ແລງອ້າຍຊິຊື້ເບຍ. ຊື້ໃຫ້ກິນ. ຕົວນີ້ເພື່ອອ້າຍສະ ເອົາຂະໜົມແດ່. ຂອບໃຈເດີ ອ້າຍ. ກິນຂະໜົມແດ່. ສັກໃຫ້ລົງ. ອ້າວ ນີ້ບ່າວວາດຄົນຫຼໍ່ເນາະ ເຜົ່າຕອງເຫຼືອງ ຖືວ່າໄດ້ລົມກັບເພິ່ນມາຮອດນີ້ ຖືວ່າໃຫ້ທ່ານຜູ້ຊົມໄດ້ຊົມໄດ້ເບິ່ງເນາະ ຖືວ່າມາຮອດນີ້ ຖືວ່າລອບໜ້າຈຶ່ງສືບຕໍ່ລົມກັນໃໝ່ເນາະ ບ່າວວາດເນາະ. ແຕ່ວ່າຄລິບນີ້ຈົບເທົ່ານີ້ເນາະ. ມື້ໜ້າພົບກັນໃໝ່. ເອົາ ບາຍບາຍ. ສະບາຍດີ.